ທາງສາວເມຍເອງກໍໄດ້ມາຫາທາງສາວໂສດເນາະ. ກ່ອນອື່ນທາງສາວເມຍເອງກໍຊິເຂົ້າໄປທັກທາຍສະບາຍດີທາງສາວໂສດເພິ່ນກ່ອນ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ເນາະ ມື້ນີ້ກໍພາໜຸ່ມໆມາຫາທາງສາວໂສດ. ກ່ອນອື່ນທາງສາວເມຍເອງກໍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ. ຊື່ວ່າຈັ່ງໃດ? ຊື່ແນນເດີ. ຊື່ແນນ. ອາຍຸຈັກປີ? 26. 26 ປີ. ອໍ ເປັນຜູ້ສາວໂສດເດ້ນີ້ເນາະ. ໂດຍ. ຍັງບໍ່ເຄີຍແຕ່ງງານ? ຍັງ. ຍັງບໍ່ເຄີຍແຕ່ງງານຈັກເທື່ອ. ໂດຍ. ລູກກໍຍັງບໍ່ມີເນາະ? ຍັງບໍ່ມີ. ຖືວ່າເປັນຜູ້ສາວໂສດປານກາງ ຊິໃຫຍ່ກໍບໍ່ແມ່ນ ພໍດີແບບວ່າພ້ອມສ້າງຄອບສ້າງຄົວເນາະ. ໂດຍ. ອາຍຸ 26 ປີນີ້ນະ. ປັດຈຸບັນນີ້ເຮັດວຽກເຮັດງານຫຍັງປັດຈຸບັນນີ້? ປັດຈຸບັນກະໄປເຮັດງານຢູ່ໄທ ແຕ່ວ່າແບບຮອດຍາມດຳນາກໍມາດຳນາແບບຊີ້ ຮອດຍາມກ່ຽວເຂົ້າກໍມາກ່ຽວເຂົ້າ. ໂອ້ຍເນາະ. ໂດຍ. ແບບວ່າໄປເຮັດງານ ແຕ່ວ່າຍັງຖິ້ມແບບພາລະຢູ່ບ້ານບໍ່ໄດ້. ໂດຍ. ເນາະ ຍັງຕ້ອງໄດ້ມາເຮັດວຽກຢູ່ບ້ານແດ່ ຮອດຍາມດຳນາກໍຕ້ອງມາດຳນາ ຮອດຍາມກ່ຽວເຂົ້າກໍຕ້ອງມາກ່ຽວເຂົ້າ. ໂດຍ. ເປັນຈັ່ງໃດ ໃນເຮືອນໃນຊານບໍ່ມີຄົນບໍ່? ບໍ່ມີ ແບບມີແຕ່ຜູ້ຍິງສີ່ຄົນແບບຊີ້ນະ. ໂອ້ ມີລູກສາວສີ່ຄົນ. ໃນເຮືອນນີ້ມີແຕ່ລູກສາວໝົດ? ໂດຍ. ລູກຊາຍບໍ່ມີ? ບໍ່ມີ. ໂອ້ໂກຍເນາະ ອັນນີ້ແຫຼະບັນຫາທີ່ວ່າຕ້ອງໄດ້ມາເຮັດວຽກເນາະ. ໂດຍ. ເອົາໄຖໄຮ່ໄຖນາເດ້ຊະ? ພໍ່. ພໍ່ໄຖນາ. ໂດຍ. ປາໂທ້ ພໍ່ອາຍຸເທົ່າໃດແລ້ວພໍ່ນະ? 50 ກວ່າແລ້ວ. 50 ກວ່າ. ໂດຍ. ແບບເອື້ອຍອ້າຍ ເອື້ອຍແຕ່ລະຄົນນີ້ມີຄອບຄົວແລ້ວບໍ່? ຍັງບໍ່ມີ. ປາໂທ້ເນາະ ລູກສາວສີ່ຄົນ ຍັງບໍ່ມີຄົນໃດຊິວ່າຍັງເປັນຄອບເປັນຄົວ. ໂດຍ. ຍັງໂສດໝົດ. ໂດຍ. ນັ້ນແຫຼະບັນຫາທີ່ວ່າຕ້ອງໄດ້ມາບ້ານເນາະ. ໂດຍ. ມີຢູ່ບໍ່ຜູ້ຍິງ ລູກສາວແຕ່ລະຄົນຕ້ອງໄດ້ຊ່ອຍພໍ່ໄຖນານີ້? ມີຢູ່. ໃຜ? ຂ້ອຍເອງ. ເນາະ ກໍຕ້ອງເປັນເຈົ້າ. ໂດຍ. ໃນເມື່ອບໍ່ມີຜູ້ຊາຍເດ້ຊະ. ໂດຍ. ເນາະ ຄັນເຮົາເຫັນຢູ່ວ່າພໍ່ເຮັດໄດ້ ແຕ່ເຮົາອີ່ຕົນເພິ່ນເນາະ. ແມ່ນ. ເພາະອັນໃດເຮົາຊ່ອຍໄດ້ກໍຊ່ອຍແບບນີ້ຫັ້ນນະ. ໂດຍ. ໂທ້ເນາະ ເປັນທັງຜູ້ຊາຍທັງຜູ້ຍິງ. ເອົາງ່າຍໆ ອອກມາໃນມື້ນີ້ເດ້ຊະ ໃຫ້ທາງຂ້ອຍສຳພາດໃນມື້ນີ້ ຄິດຢາກເປີດໃຈບໍ່? ແມ່ນ ຄິດ. ຄິດຢາກເປີດໃຈ. ໂດຍ. ເພາະວ່າເຮົາ ໃນເຮືອນເຮົາມີແຕ່ຜູ້ຍິງເນາະ. ໂດຍ. ຢາກລອງຫາເປີດໃຈວ່າບາງເທື່ອຊາຍໜິງຊາຍແນນເຮົາມາທາງນີ້ເນາະ. ໂດຍ. ໂອ້ ເພາະວ່າໄດ້ລູກເຂີຍເດ້ ເພາະວ່າມາຫາລູກເຂີຍໃຫ້ພໍ່ເນາະ. ແມ່ນ. ເອົາໄປເອົາມາມີແຕ່ອັນຜູ້ຍິງ ມີຜູ້ຊາຍແດ່ຈັກຄົນສອງຄົນ ພໍໄດ້ອັນເຮັດວຽກໄຖໄຮ່ໄຖນາຊ່ອຍ. ເອົາຜູ້ບ່າວໄດ້ຊະ ສົມມຸດວ່າຂອງເຈົ້າມາເປີດໃຈໃນຄັ້ງນີ້ເນາະ. ເຈົ້າເຄີຍເປີດໃຈເທື່ອໜຶ່ງແລ້ວບໍ່? ເຄີຍແລ້ວ. ເປັນຈັ່ງໃດ? ກໍແບບວ່າຊ່ວງນັ້ນເປີດແລ້ວ ແລ້ວກໍແບບລົງໄຖແບບຊີ້ນະ ກໍບໍ່ຄ່ອຍມີເວລາໄດ້ລົມຫຼາຍແບບຊີ້ ແລ້ວກໍແບບທັກເຂົ້າມາກໍແບບໄປໆມາໆແບບຊີ້ນະ. ບໍ່ໄດ້ມີຄົນຈິງໃຈ? ບໍ່ຄ່ອຍມີຄົນຈິງໃຈ. ໂອ້ ນັ້ນແຫຼະສາເຫດທີ່ວ່າຍັງໂສດຄືເກົ່າ. ໂດຍ. ເນາະ. ໂດຍ. ກະຂຶ້ນມາແຕ່ໄທເພື່ອມາກ່ຽວເຂົ້າແມ່ນບໍ່? ໂດຍ. ກໍມີໂອກາດ ກໍເລີຍມາເປີດໃຈກ່ອນ. ໂດຍ. ເນາະ. ໂດຍ. ຕ້ອງຫາລູກເຂີຍໃຫ້ພໍ່ກ່ອນ. ແມ່ນ. ເພາະວ່າຖ້າວ່າຄືທາງເຈົ້າເນາະ ຄັນເຮົາເປີດໃຈ ເຮົາລົງໄປໄທ ເຮົາບໍ່ມີເວລາຊິໂອ້ຊິລົມເດ້. ໂດຍ. ແທ້ເຮົາກໍຢາກລົມຢູ່ ແຕ່ວ່າຄວາມໝາຍບາງເທື່ອເພິ່ນບໍ່ເຂົ້າໃຈວ່າ ໂອ້ຍ ເຈົ້າຕ້ອງອັນ ບາງຄົນນະເພິ່ນວ່າ ເອີ ເຈົ້ານີ້ບໍ່ຢາກຄຸຍກັບຂ້ອຍ ບໍ່ຢາກລົມກັບຂ້ອຍ ເຈົ້າບໍ່ຈິງໃຈ ແບບຊີ້ເນາະ. ໂດຍ. ທີ່ແທ້ເຂົາບໍ່ຄິດເດ້ໃນແບບນັ້ນຫາ ເພາະວ່າຄົນເຮົານະ ເຮົາໄປເຮັດວຽກຢູ່ໄທ ຊ່ວງຊິມີແບບ ຊິຫາໂອກາດຊິໄດ້ໂອ້ລົມຜູ້ບ່າວນີ້ທັງຍາກເນາະ. ໂດຍ. ເລີກງານນີ້ກໍຕ້ອງເດິກ ບາງເທື່ອເຮົາເຮັດວຽກເມື່ອຍ ເຜີໆນອນຊ້ຳ. ໂດຍ. ແມ່ນ. ເນາະ. ແມ່ນ. ໂອ້ ກໍເລີຍມີໂອກາດໃນມື້ນີ້ ກໍເລີຍມາເປີດໃຈອີກເທື່ອໜຶ່ງ. ໂດຍ. ເພື່ອຫາຜູ້ບ່າວ ຫຼືວ່າລູກເຂີຍໃຫ້ພໍ່. ແມ່ນ. ອ້າວ ມັກອາຍຸສ່ຳໃດແຫຼະຜູ້ບ່າວນະ? 60 ລົງມາ. 60 ລົງມາກໍໄດ້ເນາະ. ໂດຍ. ເອີຍ ໜຸ່ມທາງໃດແຫຼະມັກນີ້? ທາງໃດກໍໄດ້. ທາງໃດກໍໄດ້ ຊິເປັນຝັ່ງລາວບໍ່ ຝັ່ງໄທບໍ່ ຫຼືວ່າຕ່າງປະເທດກໍດີເນາະ. ໂດຍ. ເພາະວ່າເຮົາກໍອາຍຸຫຼາຍແລ້ວ 60 ນີ້ກໍ 25 ປີ ອັນ 26 ປີນີ້ກໍພ້ອມແບບສ້າງຄອບຄົວເດ້. ໂດຍ. ເນາະ. ໂດຍ. ສົມມຸດວ່າຜູ້ບ່າວທາງໃດກໍໄດ້ ລາວວ່າບໍ່ໄດ້ຈຳກັດອາຍຸອີກເດ້ ອາຍຸກໍຄືວ່າ 60 ໃຫ້ລົງມາ. ໂດຍ. ເນາະ. ໂດຍ. ຊິເປັນໜຸ່ມທາງໃດກໍແລ້ວແຕ່ ຂໍແຕ່ລົມກັນແລະເຂົ້າໃຈກັນ. ໂດຍ. ເນາະ. ໂດຍ. ບາງຄົນນີ້ກໍແບບວ່າ ທາງເຈົ້າໄດ້ໃສ່ແບບວ່າ ບາງຄົນເຂົາເຈົ້າກໍຮູ້ໄດ້ວ່າ ເອີ ການທີ່ໄປສຳພາດຜູ້ສາວນີ້ກໍຢາກໃຫ້ຮູ້ໄດ້ຊະເມີຍ ແບບວ່າຖາມອາຊີບໃຫ້ຂ້ອຍແດ່ວ່າຊັ້ນຊະ. ແບບອາຊີບຂອງຜູ້ບ່າວໄດ້ສະໝັກອາຊີບໃດ? ອາຊີບບໍ່ຕິ ແບບໃດກໍໄດ້ ເຮັດນາກໍໄດ້ ຂໍແຄ່ແບບດຸແດ່ ເນາະ. ແມ່ນ. ການທີ່ວ່າເຂົ້າມາໂອ້ມາລົມກັບເຮົານີ້ ເຮົາເປັນຄົນຊາວນາເນາະ. ໂດຍ. ຕ້ອງດຸ. ໂດຍ. ຖ້າບໍ່ດຸນີ້ບໍ່ໄດ້. ແມ່ນ. ແຕ່ລະປີຕ້ອງເຮັດນາ. ໄດ້ເຂົ້າຫຼາຍບໍ່ປີນີ້ນາເຈົ້າ? ໄດ້ 100 ກວ່າ. ເດ້ ຄັນວ່າບໍ່ດຸນີ້ເຮັດບໍ່ໄດ້ເດ້ ເພາະວ່າທາງນາເພິ່ນນີ້ໄດ້ເຂົ້າຫຼາຍອີກ ເປັນ 100 ກວ່າເນາະ. ກໍຖືວ່າທາງເພິ່ນນີ້ກໍບໍ່ໄດ້ຕິອາຍຸ ຮັບໄດ້ເບິດ. ໂດຍ. ສະເປັກຂອງເຈົ້າເດ້ສະ ຜູ້ບ່າວນີ້ນະ? ຄົນສູງກວ່າ. ຄົນສູງກວ່າ. ໂດຍ. ຕ້ອງເນັ້ນສູງເນາະ. ເນັ້ນສູງ. ຄົນເຮົາແມ່ນແຫຼະ ເຮົາຕ້ອງເອົາສູງ ເພາະວ່າເຮົາເປັນຄົນຊາວໄຮ່ຊາວນາ ໄປເຮັດນັ້ນເຮັດນີ້ ມັນກໍຕ້ອງໃຊ້ຄວາມສູງນະມັນ. ໂດຍ. ເນາະ. ໂດຍ. ເຮົາກັບຄົນເຕ້ຍຢູ່ແລ້ວ ເຕ້ຍສ່ຳກັນນີ້ນະ ແບບວ່າ ເຈົ້າສູງຈັກແມັດເກາະ? 155. 155 ເຮົາກໍຕ້ອງເອົາສູງກວ່າ 60 70 ປະມານນີ້ເນາະ. ໂດຍ. 65 ນີ້ກໍໄດ້ນະ. ແມ່ນບໍ່ແຫຼະເນາະ? ໄດ້. ກໍຄືທາງສາວແນນກໍວ່າເອົາສູງກວ່າ ສົມມຸດວ່າເນາະ ເຮົາມາ ບາງຄົນເພິ່ນກໍວ່າ ໂອ້ ຂ້ອຍເດ້ຊະ ຂ້ອຍແບບສູບຢາແບບນີ້ຫັ້ນນະ ຂ້ອຍຊິມີສິດໂອ້ລົມກັບສາວແນນໄດ້ບໍ່ ແບບນີ້ຫັ້ນນະ? ໄດ້ ໄດ້ຢູ່. ສູບຢານີ້ໄດ້. ໂດຍ ແຕ່ວ່າແບບດົນໆສູບເທື່ອໄດ້ ບໍ່ແມ່ນຊິແບບວ່າສູບຕິດໆກັນແບບນີ້ກະບໍ່ໄຫວຄືກັນ. ໂດຍ ເອົາງ່າຍໆເນາະ ຄົນເຮົາສູບຢາ ບໍ່ແມ່ນຊິວ່າສູບແລ້ວກໍສູບອີກ ບາງຄົນນີ້ເຂົາເຈົ້າມື້ໜຶ່ງເບິດເປັນຊອງ ສອງຊອງ ແລ້ວກໍມີໄດ໋. ອັນນີ້ກໍບໍ່ໄຫວ. ບໍ່ໄຫວເນາະ. ໂດຍ. ແມ່ນໆໆ ເປັນໃຜໆກໍບໍ່ມັກດອກແບບນີ້ນະ. ເຮົາຊິເອົາເງິນມາຊື້ຢາສູບນີ້ ໂອ້ຍ ມັນກໍຊື່ວ່າມັນແພງເນາະ ເຮົາຕ້ອງສູບເປັນດົນໆເທື່ອໜຶ່ງຊະ. ໂດຍ. ເນາະ. ໂດຍ. ຄັນເຮົາຊິມາເວົ້າວ່າ ເຈົ້າບໍ່ຕ້ອງສູບຢາເດີ ແບບນີ້ເຮົາກໍບອກບໍ່ໄດ້ ເພາະວ່າເຂົາເຈົ້າກໍມັກໃນການສູບຢາເນາະ ແຕ່ວ່າສູບໃຫ້ພໍປະມານ. ໂດຍ. ບໍ່ໃຫ້ສູບເກີນເນາະ. ໂດຍ. ກິນເຫຼົ້າກິນເບຍໄດ້ຊະ? ໄດ້ ອັນນີ້ ກິນເຫຼົ້າກິນເບຍກໍໄດ້. ໂດຍ. ກິນພໍປະມານ. ກິນພໍປະມານ ບໍ່ໃຫ້ເກີນ. ໂດຍ ຊອງມາກໍຄືມີວຽກມີງານຈັ່ງກິນ ຫຼືວ່າດົນໆເທື່ອກໍໂອເຄເນາະ. ໂດຍ. ບາງຄົນນີ້ກໍບໍ່ໄດ້ເຮັດວຽກເຮັດງານໃດ ໜ້ອຍໜຶ່ງພັດໄປກິນເບຍ ໜ້ອຍໜຶ່ງກໍກິນເບຍ ບໍ່ເອົາເນາະ. ບໍ່ເອົາ. ກໍຮູ້ຢູ່ວ່າມັນເປັນສັງຄົມ ແຕ່ວ່າສັງຄົມມັນກະ ເງິນມັນກະຫາຍາກເນາະ ເຈົ້າຊິກິນຕະຫຼອດມັນກະບໍ່ໂອເຄແມ່ນບໍ່ລະ? ໂດຍ. ເນາະ ກະໃຫ້ກິນພໍປະມານ ບໍ່ແມ່ນວ່າ ຂ້ອຍບໍ່ເອົາເດີຄົນບໍ່ສູບຢາ ຂ້ອຍບໍ່ເອົາເດີຄົນບໍ່ກິນເບຍ ແບບນີ້ ຂ້ອຍບໍ່ຢາກເອົາຄົນແບບ ຂ້ອຍຕ້ອງຄັດເອົາແບບບໍ່ໃຫ້ກິນເບຍກິນຫຍັງ ເຮົາກະເວົ້າບໍ່ໄດ້ດອກ ທຸກຄົນມັນກໍຕ້ອງກິນເນາະ. ໂດຍ. ແຕ່ວ່າກິນໃຫ້ພໍປະມານເນາະ. ໂດຍ. ກິນເກີນຫັ້ນກໍບໍ່ໄຫວແຫຼະ ເພື່ອຊິໄດ້ເງິນໄດ້ຄຳບໍ່ແມ່ນງ່າຍ. ໂດຍ ກະຖືວ່າທາງເຈົ້າອອກມາເປີດໃຈນີ້ກໍຄືວ່າເປີດໃຈ ພ້ອມສ້າງຄອບຄົວບໍ່? ພ້ອມ. ພ້ອມເລີຍ? ໂດຍ. 100 ເປີເຊັນບໍ່? 100 ເປີເຊັນ. ກະຖືວ່າທາງເພິ່ນອອກມາເປີດໃຈນີ້ກໍພ້ອມສ້າງຄອບຄົວ. ໂດຍ. 100 ເປີເຊັນ. ໂດຍ. ຊິເປັນໜຸ່ມທາງໃດກໍແລ້ວແຕ່. ເປັນໜຸ່ມທາງໃດກໍໄດ້. ຄິດວ່າຊິໄປໄທຢູ່ບໍ່ຊະ? ກະລໍເບິ່ງງານ. ຍັງລໍເບິ່ງງານຢູ່? ໂດຍ. ຄັນມີງານກໍໄປ ແຕ່ວ່າຄັນບໍ່ມີກໍໜ້າຊິຫາເຮັດຢູ່ລາວກ່ອນ ຢູ່ນຳພໍ່ນຳແມ່ໄປກ່ອນ. ໂອ້ ເອົ້າ ຕອນເຈົ້າເນາະ ຕອນເຈົ້າໄປໄທແຕ່ກີ້ເຈົ້າເຮັດງານຫຍັງເກາະ? ເຮັດງານຮ້ານອາຫານ. ເຮັດງານຮ້ານອາຫານ. ໂດຍ. ເງິນເດືອນຫຼາຍບໍ່? ເງິນເດືອນແຄ່ແບບ 12,000 ແຕ່ວ່າກິນເອງຢູ່ເອງແບບນີ້. ໂອ້ ມັນບໍ່ໄຫວໂຕນັ້ນເນາະ. ມັນບໍ່ໄຫວ. ໂອ້ ຄັນວ່າມັນແບບນັ້ນໃດແຫຼະ ຄັນວ່າເຮົາແບບກິນຢູ່ນຳເພິ່ນຍັງວ່າໂອເຄເນາະ. ໂດຍ. ອັນນີ້ຄືມັນບໍ່ໄຫວໃນການທີ່ວ່າເຮົາຕ້ອງໄດ້ມາໃຊ້ຈ່າຍ. ໂດຍ. ຫ້ອງເຊົ່າເຂົ້າຊື້ຄ່ານ້ຳຄ່າຫຍັງມັນບໍ່ໂອເຄ. ໂດຍ ແມ່ນ. ເນາະ. ໂດຍ. ຖາມວ່າໄດ້ບໍ່? ໄດ້ ແຕ່ວ່າເຮົາຕ້ອງປະຢັດສຸດໆເດີ. ປະຢັດສຸດໆເລີຍ. ຕ້ອງມາຕໍ່ບອກຕໍ່ບັດອີ່ຫຍັງທຸກຢ່າງອີກ. ແມ່ນ. ກໍຍັງຄິດຢູ່ເນາະ ຖ້າວ່າລົງໄປອີກເທື່ອໜຶ່ງກໍຍັງຫາງານກ່ອນ. ໂດຍ. ເອົາງ່າຍໆເນາະ ເຮົາຕ້ອງມີງານແບບວ່າ ຖ້າວ່າເຮົາກິນເອງ ເຮົາກໍຕ້ອງຂໍເງິນເດືອນຂຶ້ນອີກເດ້. ໂດຍ. ມັນຈະໂອເຄເນາະ. ໂດຍ. ຫຼືວ່າຢູ່ນຳກັນສອງຄົນສາມຄົນລະຫານກັນ ມັນກໍໂອເຄແມ່ນບໍ່ລະ? ໂດຍ. ກໍຄືວ່າຖ້າວ່າໄດ້ງານກໍຈັ່ງຊິລົງ. ໂດຍ. ພັກຜ່ອນ ກ່ຽວເຂົ້າເມື່ອຍກໍພັກຜ່ອນກ່ອນເນາະ. ໂດຍ. ຈັ່ງຊິໄດ້ໄປອີກເນາະ. ໂດຍ. ໂດຍ ກໍຄືວ່າສົມມຸດວ່າທາງຜູ້ບ່າວເນາະ ເພິ່ນເຫັນນາງສາວແນນແບບນີ້ຫັ້ນນະ ໂອ້ຍ ຂ້ອຍຢາກໃຫ້ສາວແນນໄປຢູ່ນຳເພິ່ນເດ້ ແບບໃຫ້ເຈົ້າໄປຢູ່ຝັ່ງໄທນຳ ເຈົ້າໄປໄດ້ບໍ່? ໄປໄດ້ ແຕ່ວ່າຕ້ອງລົມກັນກ່ອນ ລົມກັນດົນໆກ່ອນ ຕ້ອງຮູ້ນິໄສໃຈຄໍກັນກ່ອນວ່າເປັນແນວໃດຫັ້ນນະ. ແມ່ນ ເຖິງຊິໄດ້ວາງໃຈ ເຖິງຊິໄດ້ໄປໄດ້. ອໍ ເອົາງ່າຍໆເນາະ ຖ້າວ່າໜຸ່ມໄທຢາກຊິເອົາສາວແນນໄປຢູ່ຝັ່ງໄທນຳ ຕ້ອງຄົນສອງຄົນໂອ້ລົມກັນກ່ອນ. ໂດຍ. ແລະ ອ້າຍເພິ່ນຕ້ອງມາຫາພໍ່ກັບແມ່ເຈົ້າກ່ອນ. ໂດຍ. ເອົາງ່າຍໆ ຄືແບບວ່າ ມີຂໍ້ຜູກມັດບໍ່ ຄືຄວາມໝາຍແບບ ເວົ້າເລື່ອງຄ່າດອກຄ່າດອງອີ່ຫຍັງຮຽບຮ້ອຍເນາະ. ໂດຍ. ຕ້ອງເປັນຜົວເມຍກັນກ່ອນແລ້ວຈັ່ງໄປໄດ້ແມ່ນບໍ່ລະ? ໂດຍ. ຕ້ອງມາແບບວ່າໃຫ້ຄຳໝັ້ນສັນຍາ ເອົາງ່າຍໆ ຄືພາສາບ້ານເຮົາກໍມາໝັ້ນມາໝາຍກັນກ່ອນເນາະ. ໂດຍ. ເຮົາຈັ່ງໄປໄດ້. ໂດຍ. ເອົ້າ ສົມມຸດວ່າຄືວ່າໂອ້ລົມກັນຮຽບຮ້ອຍແລ້ວເນາະ ເຈົ້າໃຊ້ເວລາດົນບໍ່ໃນການດູໃຈກັບຜູ້ບ່າວນີ້? 4-5 ເດືອນປະມານນີ້. 4-5 ເດືອນ ເພື່ອຄວາມແນ່ໃຈ. ໂດຍ. ເນາະ. ໂດຍ. ຄົນເຮົາບາງຄົນກໍບອກວ່າ ໂອ້ລົມກັນປະມານ ບໍ່ໄດ້ຈຳກັດເດືອນແບບນີ້ນະ ບາງຄົນກໍວ່າ ປະມານທິດສອງທິດ ລົມກັນແບບບໍ່ຫາຫຼາຍເດືອນແບບນີ້ ມັນບໍ່ແມ່ນນະ ເຂົາວ່າເນາະ. ຄົນເຮົາຊິເປັນຜົວເມຍກັນນີ້ຕ້ອງໃຊ້ເວລາຫຼາຍ. ແມ່ນ. 5 ເດືອນລົງມານີ້ຂ້ອຍວ່າໂອເຄໄດ໋. ໂດຍ. ຖ້າວ່າ 5 ເດືອນຂຶ້ນໄປນີ້ຂ້ອຍວ່າມັນບໍ່ໂອເຄ ມັນເກີນໂພດ. ບາງຄົນເຂົາວ່າ ໂອ້ຍ ມັນດົນໂພດ ຂ້ອຍບໍ່ລົມແຫຼະ ອັນນີ້ແຫຼະສາເຫດຊິບໍ່ໄດ້ຜົວ ກໍຄືແບບນີ້ແຫຼະ. ໂດຍ. ເນາະ. ແມ່ນ. ສຶກສາດູໃຈກັນເກີນເດ້ຈ້ະ ເນາະ. ກໍຄືທາງສາວແນນນີ້ກໍຖືວ່າໂອເຄໄດ໋ ເພາະວ່າ 5 ເດືອນມັນເປັນເຄິ່ງປີ ເຮົາກໍຕ້ອງໄລ່ລົງມາເນາະ. ໂດຍ. ບາງເທື່ອເຮົາກໍ ບາງຄົນນີ້ກໍ ເຮົາຕ້ອງລົມກັນດົນໆວ່າ ຄົນນີ້ໃຊ່ບໍ່ ເຮົາຕ້ອງແບບວ່າ ຄັນວ່າຄົນເຮົາ ເຂົາຮັກ ເຂົາມັກ ເຂົາແທ້ ເຂົາຕ້ອງຢາກມາຫາເຮົາແມ່ນບໍ່ລະ? ໂດຍ. ຕ້ອງມາເບິ່ງພໍ່ແມ່ຄອບຄົວເຮືອນຊານເຮົາເນາະ. ໂດຍ. ທາງເຈົ້າກໍຄືພ້ອມ 100% ເນາະ ຊິໃຫ້ເຂົາມາເຮືອນເນາະ? ພ້ອມ. ພ້ອມ. ສົມມຸດວ່າມາ ສົມມຸດວ່າຮັກມັກເຈົ້າແບບນີ້ນະ ເພິ່ນບໍ່ໄດ້ເປັນຜູ້ບ່າວໂສດເດ້ ເພິ່ນເປັນພໍ່ຮ້າງພໍ່ໝ້າຍ ຫຼືວ່າມີລູກຕິດນີ້ ເຈົ້າສາມາດລົມໄດ້ບໍ່ລະ? ລົມໄດ້. ເພິ່ນມີລູກຈັກສອງສາມຄົນ ເຈົ້າຊິລົມໄດ້ບໍ່ຊະ? ໄດ້. ບໍ່ຕິ. ບໍ່ຕິ. ຂໍພຽງແຄ່ແບບວ່າຮັກເຮົາ ເຂົ້າໃຈເຮົາ ມັກຄອບຄົວເຮົາ. ຄືເຮົາມັກຄອບຄົວເຂົາແບບຊີ້. ລູກເຕົ້າເພິ່ນກໍບໍ່ໄດ້ຕິ? ບໍ່ຕິ. ລູກເພິ່ນເຮົາກໍຮັກເນາະ. ໂດຍ. ຮັກລູກເພິ່ນ ບໍ່ໄດ້ເດ້ ບາງເທື່ອເພິ່ນອາດຊິ ລູກເພິ່ນ ເພິ່ນກໍຮັກເຮົາຄືກັນເດ້ ເພາະວ່າເປັນໃນນາມແມ່ແບບນີ້ເນາະ. ໂດຍ. ເຮົາຮັກພໍ່ເຂົາກໍຕ້ອງຮັກລູກເຂົາ. ໂດຍ. ລູກເຂົາຄືລູກເຮົາ. ໂດຍ. ກໍງ່າຍເດ້ ບາງເທື່ອເຮົາອາດຊິໄດ້ພໍ່ໝ້າຍ ພໍ່ຮ້າງພໍ່ໝ້າຍ ແຕ່ເຂົາເຈົ້າມີລູກແບບນີ້ນະ ໂອ້ຍ ອັນປານວ່າຖືກເລກລາງວັນທີໜຶ່ງ ເອົາເນາະ. ໂດຍ. ມັນກໍແບບວ່າເຫັນໄດ້ ແບບເຫັນໄດ້ຄືກັນ ແບບວ່າບາງຄົນເນາະ ເຂົາເຈົ້າໄດ້ລຸ້ນ ອັນລຸ້ນໃຫຍ່ກວ່າເຮົາ ແຕ່ວ່າລູກເຂົາເຈົ້ານະສ່ຳກັນກັບເຮົາຫັ້ນນະ. ໂດຍ. ໄດ້ເປັນໝູ່ກັນຊ້ຳ ໄປໃສໄປທ່ຽວໄປນຳກັນນີ້ ແບບນີ້ໄດ໋. ໂດຍ. ເນາະ ກໍຄືທາງເຈົ້າກໍບໍ່ໄດ້ວ່າຈຳກັດ ກໍຄືວ່າໜຸ່ມພໍ່ຮ້າງພໍ່ໝ້າຍສາມາດໂອ້ລົມໄດ້. ໄດ້. ນັ້ນນີ້ແຫຼະ ບາງເທື່ອບາງຄົນເພິ່ນ ໂອ້ຍ ຂ້ອຍໃນອັນບັນຫາໂຕນີ້ແຫຼະ ຂ້ອຍມີລູກເພິ່ນຊິຮັບໄດ້ບໍ່ ແບບນີ້ຫັ້ນນະ ກໍຄືທາງເຈົ້າກໍໂອເຄໃນເລື່ອງນີ້ເນາະ. ໂອເຄ. ກໍເຮົາກໍຄືວ່າ ຖ້າເພິ່ນຮັບເຮົາໄດ້ ເຮົາກໍຕ້ອງຮັບເພິ່ນໄດ້. ໂດຍ. ໂດຍ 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 ແຕ່ວ່າຫຍັງເກາະ ທາງສາວມວນກໍຈະເວົ້າວ່າ ແບບວ່າທາງເລື່ອງຄ່າດອງສິນສອດເດຊະ ທາງສາວແນນກໍໄດ້ໄວ້ ເວົ້າໄວ້ຢູ່ບໍ່? ຍັງ ອັນນີ້ກໍຍັງບໍ່ຮູ້ຄືກັນເດີ ເພາະວ່າທາງຄອບຄົວກໍຍັງບໍ່ເຄີຍມີໃຜໄດ້ຫັ້ນນະ ແລ້ວກໍຍັງບໍ່ໄດ້ຄິດໄວ້ເຖິງເລື່ອງແບບຊັ້ນ. ເອົາງ່າຍໆເນາະ. ໂດຍ. ເອົາຕົງໆ ຢ່າຮ້າຍສາວເມຍເດີ ເອົາງ່າຍໆ ສົມມຸດວ່າຊິເວົ້າໄປວ່າ ຄ່າດອງນັ້ນນີ້ ເຮົາກໍບໍ່ຫານເວົ້າເນາະ. ໂດຍ. ເພາະວ່າໃນເຮືອນເຈົ້າຍັງບໍ່ມີໃຜເອົາພໍຄົນ. ໂດຍ. ຍັງບໍ່ຮູ້ວ່າເຮົາຕ້ອງຊິເວົ້າເລື່ອງຄ່າດອງສິນສອດສ່ຳໃດແບບນີ້ເນາະ. ໂດຍ. ຖ້າວ່າມີເອື້ອຍບໍ່ ເພິ່ນເຄີຍຜ່ານການແຕ່ງງານ ເພິ່ນເຄີຍແຕ່ງງານມາກ່ອນ ເຮົາອາດຊິຮູ້ວ່າຄ່າດອງສິນສອດຕ້ອງເອົາສ່ຳນີ້ ສ່ຳນີ້ ສ່ຳນີ້ເນາະ. ໂດຍ. ເວົ້າບໍ່ໄດ້ ບາງເທື່ອເຈົ້າອາດຊິໄດ້ໃນຕອນນີ້ແຫຼະ ບໍ່ດົນດອກ ໄວໆນີ້ແຫຼະ. ໂດຍ. ສາວແນນກໍຊິມາພ້ອມຂ້ອຍດຽວນີ້ແຫຼະ. ໂດຍ. ແຕ່ວ່າທາງສາວແນນກໍຫຼິ້ນເຟສຫຼິ້ນລາຍຢູ່ບໍ່? ຫຼິ້ນ. ຫຼິ້ນເນາະ. ໂດຍ. ແຕ່ທາງຂ້ອຍຊິໄດ້ເອົາເຟສຫຼືວ່າລາຍມາແຈກໜຸ່ມໆ. ໂດຍ. ບາງຄົນເບີເຈົ້າກໍແຈກບໍ່? ແຈກໄດ້. ແຈກເບີກໍແຈກໄດ້ເນາະ ທາງ ໂດຍ FC ລາວກໍປາດໂທ້ ເພິ່ນໂທມາສະໜັ່ນຄືກັນ ແບບວ່າໃຫ້ປ້າເອົາເບີສາວໂສດນີ້ ທາງເຈົ້າກໍແຈກເນາະ ແຕ່ຂ້ອຍຊິເອົາອັນເຟສຫຼືວ່າລາຍ ໂດຍ ທັງເບີອີກນະ ມາແຈກໜຸ່ມໆ ໃຫ້ເຈົ້າລົມເອົາບັດນີ້ນະ. ໂດຍ. ເຈົ້າມັກຄົນໃດເຈົ້າເລືອກເອົາໂລດ. ໂດຍ. ເນາະ ແຕ່ວ່າມີແຕ່ບາງຄົນນີ້ ພໍເຮົາແຈກໄປແລ້ວບໍ່ຕອບຜູ້ບ່າວຫັ້ນນະ ເຈົ້າຕ້ອງຕອບຕິ. ໂດຍ. ບາງຄົນນີ້ແຊັດໄປ 3 ມື້ກໍຍັງບໍ່ຕອບ ຍັງບໍ່ອ່ານຊ້ຳ. ອັນນີ້ຕອບ. ຕອບເນາະ. ເຮົາກໍແຄ່ແຊັດມາ. ໂດຍ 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 ແຕ່ວ່າກໍຄືທາງສາວເມຍເອງກໍຊິເວົ້າແນວນີ້ເນາະ ບາງຄົນນີ້ບໍ່ມີໂປຣໄຟນີ້ ສາວເມຍກໍບໍ່ກ້າຊິແຈກເດີເນາະ. ໂດຍ. ເຮົາກໍຖືວ່າຄົນປິດສະໜາຕິ ແບບວ່າບໍ່ມີໂປຣໄຟ ບໍ່ມີຕົວຕົນ ມີແຕ່ຊື່ຊື່ໆ ບັດຮູບໜ້າປົກກໍບໍ່ມີແບບນີ້ຫັ້ນນະ ເຮົາໃຫ້ໄປແລ້ວ ເຮົາຢ້ານເປັນມິດສາຊີບບໍ່. ໂດຍ. ຄົນທີ່ວ່າເຂົາເຈົ້າຊິມາຮັກຄົນທີ່ວ່າເປີດໃຈຕ້ອງມີຕົວຕົນເນາະ. ໂດຍ. ອັນນີ້ບາງຄົນນີ້ແຊັດມາບໍ່ໄດ້ມີຫຍັງ ໜ້າປົກກໍບໍ່ໃຫ້ ສາວເມຍອ່ານແຕ່ບໍ່ຕອບເດີ ເພາະວ່າທາງສາວເມຍເອງກໍບໍ່ກ້າຊິເອົາແຈກເຟສແຈກລາຍສາວໂສດໃຫ້ ເພາະວ່າເຮົາຢ້ານແບບວ່າຕົວະຍົວະນະ ອີ່ຫຍັງສັກຢ່າງເລີຍແຫຼະເນາະ. ໂດຍ. ຄົນເຮົາກໍຕ້ອງແບບເປັນໃຜຄືກັນແມ່ນບໍ່ລະ? ແມ່ນ. ເຫັນໜ້າຕາເຮົາກໍຈັ່ງແບບໝັ້ນໃຈ ເອີ ອ້າຍນີ້ລາວມີຕົວຕົນເດ້ນີ້ ເຮົາກໍສາມາດໃຫ້ໄດ້ເນາະ. ໂດຍ. ມັນກໍບໍ່ແຕກຕ່າງກັບທາງເຟສແມ່ນບໍ່? ທາງເຟສບາງຄົນນີ້ກະບໍ່ໄດ້ມີຕົວຕົນອີ່ຫຍັງ ກໍຍັງແບບວ່າ ແບບຄ້າຍໆຄືມິດສາຊີບອີ່ຫຍັງຫຼາຍໆຫັ້ນນະ ເຂົ້າມາຕົວະຍົວະແບບນີ້ຫັ້ນນະເນາະ. ໂດຍ. ໂດຍ ກໍຖືວ່າທາງສາວແນນກະອອກມາເປີດໃຈເທື່ອນີ້ ກໍເປີດໃຈຫາຄູ່ຊີວິດເນາະ. ໂດຍ. ກໍຂໍໃຫ້ທາງສາວແນນພົບພໍ້ຄົນທີ່ວ່າດີເນາະ. ໂດຍ. ທາງສາວເມຍເອງຊິເວົ້າໄລຍະຫ່າງດອກ ກໍຊິໄດ້ຂໍໂຕລ່ຳລາທາງສາວແນນໄປພ້ອມກັນຕອນນີ້ເລີຍເນາະ. ໂດຍ. ໂດຍ ສະບາຍດີສາວແນນ. ໂດຍ ສະບາຍດີ.